ຜູ້ໃດນີ້ຄືຫົວລາຍແທ້ນີ້ ປາໂທ້ ຜູ້ຊົມຜົມລາວ ໃຫ້ກໍຮອດຫາງຕໍ່ອັນນີ້ພີ່ນ້ອງເນາະ. ເຮີ້ຍ ສະບາຍດີ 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 ສະບາຍດີ. ຮຽບຮ້ອຍ ບໍ່ ໄປເຫັນຈັ່ງໃດ ໃຜແຊັດຫາໃຜກ່ອນ ເຈົ້າບໍ່? ແຊັດ ສາວແຕ໋ວບໍ່? ຢ້ານຢູ່ເນາະ. ເອີ ທັກຫາອັນຜູ້ບ່າວກ່ອນເລີຍ. ແມ່ນບໍ່ແຫຼະ? ກໍແມ່ນ. ບໍ່ໄດ້ທຳມະດາເດ້ນີ້ເນາະ. ເອີ ແຊັດ ພໍໄດ້ລົມ ພໍບໍ່ເຫງົາເນາະ. ອໍ ບໍ່ເຫງົາ. ຈິງຈັງຢູ່ບໍ່ ຄົນນີ້ຈິງຈັງຢູ່ບໍ່? ກໍຈິງຈັງຢູ່. ເອີ ບໍ່ທຳມະດາເດ້ ຄະແນນວ່າເຂົາຈິງຈັງນຳເຮົາບໍ່? ແຫຼະ ເຫັນເນາະ ຈັກໜ່ອຍກໍຕ້ອງລົມຮູ້ຈັກກັນ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ບາດນີ້ກໍຢູ່ປ່າຢູ່ດອນ ພີ່ນ້ອງເອີຍ ຢູ່ປ່າຢູ່ດົງ ພີ່ນ້ອງເນາະ. ຈັກຢູ່ທີ່ໃດອີ່ນີ້ ບ່າວນິວພາມາໃສເດ້ນີ້ ພີ່ນ້ອງ ຄືວ່າມີແຕ່ປ່າແຕ່ດົງແທ້. ຫຼົງທາງພີ່ນ້ອງ ຫຼົງທາງບໍ່? ໂດຍ ຊິເມືອເຊໂນ ຫຼົງທາງ. ເມືອທາງລັດບໍ່? ແມ່ນ ທາງລັດໄປຈັກອັນນີ້. ແມ່ນເນາະ. ເອີ ເທີ ມາຢ້ຽມທາງເອື້ອຍເພິ່ນນັ້ນແຫຼະ. ສາວແຕ໋ວບໍ່? ໂດຍ ອໍ ກຳລັງເຂົ້າມາ ເຂົ້າໄປຫາທາງສາວແຕ໋ວ ພີ່ນ້ອງເນາະ. ແດດພີ່ນ້ອງເນາະ ຮ້ອນແຮງ ລົດກໍເຕັ້ນໆ ພີ່ນ້ອງເນາະ ວ່າທາງຂຸມ. ເອົາ ກ່ອນອື່ນເປີດກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກຄືເກົ່າເດີ ພີ່ນ້ອງເດີເນາະ. ມາພົບມາພໍ້ກັນກັນຢູ່ໃນລົດກັບບ່າວນິວເນາະ. ໂດຍ ສະບາຍດີ ສະບາຍດີເດີ ພີ່ນ້ອງເອີຍ. ໂອ້ຍ ຂັບລົດກ່ອນ. ເອົາດີໆເດ້ ຄານີ້ແຮງເດ້ ໂຊກດີຄົນມາສູກຊ່ອຍໄດ້ ມາລ້ຽງໄກ່ຊັ້ນເນາະ. ແມ່ນ ຈັກທາງອ້າຍເພິ່ນຊິໄດ້ ໂທອ້າຍເພິ່ນມາກໍງ່ວຍ ເພິ່ນກໍຄາວຽກຈັກເນາະ. ລາວກໍຄັກໄດ໋ ຄານີ້ມີແຕ່ເຮົາຊຸກເອງ ເຈົ້າລົງໄປຊຸກ ຂ້ອຍຊິຂັບ. ຖິ້ມກັນເນາະ ຂຶ້ນແລ້ວຂ້ອຍເມືອເລີຍ. ເອົາ ພີ່ນ້ອງ ບໍ່ໄດ້ເຂົ້າມາທາງນີ້ກໍແຕ່ດົນໆແລ້ວ ພີ່ນ້ອງ. ຢູ່ໄດ໋ ພີ່ນ້ອງເອີຍ. ຢູ່ຢູ່ບໍ່? ຢູ່ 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 ເປີດປະຕູຢູ່. ເຈົ້າຄືຮູ້ຫັ້ນນະ? ເອົາ ເປີດປະຕູເນາະ. ເອີ ເຈົ້າລະເປີດໄວ້ຊື່ໆ ປະຈັກ. ຮອດແລ້ວ ຮອດແລ້ວ ພີ່ນ້ອງເນາະ. ບໍ່ໄດ້ເຂົ້າມາຫຼິ້ນພີ້ແຕ່ດົນໆແລ້ວ ພີ່ນ້ອງເນາະ. ມີໂອກາດກໍເລີຍວ່າເຂົ້າມາຢ້ຽມຢາມເພິ່ນກ່ອນ ພີ່ນ້ອງເນາະ ມາອັບເດດເບິ່ງເປັນຈັ່ງໃດ ຊີວິດການເປັນຢູ່ເພິ່ນ ພີ່ນ້ອງເນາະ. ໃຊ້ເຂົ້າ ໃຊ້ເຂົ້າວັດນີ້ ໂອ້ ຈອດຫົກ ມີຫົກເນາະ. ໂອ້ ໂອ້ ເຄີຍມາຈັກເທື່ອ ພີ່ນ້ອງເອີຍ. ມາບັດນີ້ເຮືອນຈົນແລ້ວເນາະ ມາໃສ່ ພີ່ນ້ອງເນາະ. ມາແຕ່ດົນໆພຸ້ນແຫຼະ ພີ່ນ້ອງເນາະ ມາຕັ້ງແຕ່ລະ ເຮືອນລາວກຳລັງມຸງຫຼັງຄາ ຂ້ອຍມາກໍ ມາບັດນີ້ກໍຈົນແລ້ວ. ພາບ່າວນິວມາຄັ້ງແລກບໍ່? ໂດຍ ຄັ້ງແລກເລີຍ ພີ່ນ້ອງເອີຍ. ບ້ານ ວັດບ້ານລາວກໍໄດ້ຫຼາຍເຕີບເນາະ. ໄວເນາະ ວັດກໍໄດ້. ໄວບໍ່? ໂດຍ. ອ້າວ ບໍ່ຕຽງໄປໃສ ຮອດໃສແລ້ວທຸກບ່ອນ. ໄປ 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 ລົງເລີຍ ພີ່ນ້ອງເນາະ. ວ່າຊິວ່າແລ້ວ ຜູ້ໃດເດ້ມາຫາຂ້ອຍລະເນາະ. ເສື້ອກ່ອນ. ເອີ ເອົາລົງມາແດ່ ນົມມາ ນົມກັບຂະໜົມເນາະ ພີ່ນ້ອງເນາະ. ລົດບ່າວນິວສາຍລຸຍ. ເທີ ມາຮອດຈອດເຖິງແລ້ວເນາະ. ຕົ້ນຫຍັງອັນນີ້? ໂອ້ ຕົ້ນໝາກຫັ້ນນະບໍ່? ຕົ້ນໝາກໄຟ ໝາກໄຟ ໝາກແງວ ໝາກແງວ. ຄືພາສາໄທເພິ່ນເອີ້ນຫຍັງວະ? ຈັກເພິ່ນເອີ້ນແນວໃດ ພີ່ນ້ອງ ໝາກອັນນີ້ເນາະ. ໂອ້ ອໍ ຫຼາຍອີ່ຫຼີນີ້ ເປັນພົວຢູ່ ແດງຈຶ່ງຄືງຢູ່ ພີ່ນ້ອງເອີຍ. ປາໂທ້ ນີ້ຄັກປານຫຍັງເດ້ເນາະ. ກິນກັບສົ້ມນີ້ຄັກປານຫຍັງວະ ພີ່ນ້ອງເອີຍ. ເອົາ ໃສວັດເພິ່ນມີຄົນຢູ່ເລີຍບໍ່ນີ້ເນາະ. ໄປ ໄປ ພີ່ນ້ອງເນາະ ເຂົ້າໄປຫາທາງສາວແຕ໋ວເພິ່ນໄປ. ເທີ ບໍ່ໄດ້ມາແຕ່ດົນໆ ມາປານນີ້ພຸ້ນ. ເບິ່ງສອງຫຼັງຮຽງກັນ ພີ່ນ້ອງເອີຍ. ມາສອດພຸ້ນສອດພີ້ມື້ນີ້ພີ່ນ້ອງເນາະ. ກ່ອນກັບເຮືອນພີ່ນ້ອງເອີຍ ກ່ອນກັບມາເມືອພຸ້ນແຫຼະ ເຊໂນກໍມາແວ່ຢ້ຽມຢາມທາງສາວແຕວເພິ່ນກ່ອນພີ່ນ້ອງເນາະ. ມື້ແລງກໍຟັງເບິ່ງພີ່ນ້ອງວ່າຊິໄປທາງຫາອ້າຍອາດເພິ່ນຢູ່ເນາະ ເນາະ. ປະ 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 ເຂົ້າໄປນຳຫາເພິ່ນເລີຍ. ໄປ ໄປ ຂ້ອຍເຂົ້າໄປກ່ອນເດີ ຖືເຂົ້າມາ. ທາງເຊໂນກັບລົມຂອງບ່າວພັນໄຊ. ຍັງໄງເດ້ພີ່ນ້ອງເນາະ. ໃຊ້ເຂົ້າແນວໃດອັນນີ້? ເຂົ້າໄດ້ຢູ່ບໍ່ອັນນີ້ເນາະ? ເຮີ້ຍ ຫົວໂລ້ນ ເຮີ້ຍ ເຂົ້າໄດ້ຢູ່ບໍ່ອັນນີ້? ເດີ ຂໍອະນຸຍາດເຂົ້າເຮືອນເດີ. ແນວໃດເດ້ນີ້ພີ່ນ້ອງເນາະ. ຮຶບ ແລ້ວປິດປະຕູໄວ້. ອຶບ ເອົ້າ ໄດ້ຢູ່ບໍ່ນີ້? ເຂົ້າບໍ່ເປັນແລ້ວພີ່ນ້ອງເອີຍ. ອຶບ ໄປ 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 ບ່າວນິວເຂົ້າມາ. ມາເດີ ມາເດີ ແດດຮ້ອນຊ້ຳພີ່ນ້ອງເອີຍ. ປ້າ ໄປສັງອັນນີ້ຄືຫົວລາຍແທ້ນີ້ ເຮີ? ຜູ້ໃດນີ້ຄືຫົວລາຍແທ້ນີ້? ປ້າໂທ້ ຜູ້ຊົງຜົມລາວ ໃຫ້ກໍຮອດຫາງຕໍ່ອັນນີ້ພີ່ນ້ອງເນາະ. ເຮີ້ຍ ສະບາຍດີ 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 ສະບາຍດີ. ຮຽບຮ້ອຍ ບໍ່ເວົ້າຊ້ຳນີ້ເນາະ. ເບິ່ງຫົວລາວໃຫ້ກວ້າງຕໍ່ ໄປເດ້ເນາະ ຕັດຜົມໃຫ້ເນາະ. ໂອ້ຍ ເລະຕຸ່ມເປະ ນ້ອງເອີຍ. ກໍແປວ່າເຮັດເນາະ ວາງກຳດັກສາວແຕວເດ້. ໂທ້ ເຮືອນເພິ່ນ ເດີ ຂໍອະນຸຍາດເດີເນາະ. ປ້າໂທ້ ຄັ້ງແລກໄດ້ຂຶ້ນມາເຮືອນເພິ່ນນີ້ພີ່ນ້ອງເອີຍ. ນີ້ມັນມີກະເບື້ອງເນາະ. ຢູ່ໃສເດ້ເນາະ? ໂອ້ຍ ເດີ ຂໍອະນຸຍາດເຂົ້າເຮືອນເດີ. ປ້າ ບໍ່ໄດ້ເຄີຍມາຈັກເທື່ອໄດ໋ ຕັ້ງແຕ່ເຮືອນແລ້ວນີ້. ໂດຍ ສະບາຍດີ. ໂດຍ ສະບາຍດີທາງສາວແຕວ. ຖູເຮືອນ. ເອົາຫຽບຢູ່ບໍ່ເນາະ? ມາໂລດ. ການຊັກຜ້າຫົ່ມແລ້ວ ຍ່ຽວຫຼາຍ. ໂອ້ ໂອ້ ຍັງອັນນີ້ມຸງມອງແຜ່ນບໍ່? ແຜ່ນ. ໂອ້ຍ ຕີນດຳແລ້ວພີ່ນ້ອງເອີຍນີ້. ເປັນຫຍັງ? ບໍ່ກ້າຢຽບປານໃດເລີຍເນາະ ເຮືອນໃໝ່ເຮືອນງາມ. ເຮັດມະມ່ວງແຜ່ນບໍ່? ໂດຍ. ເອົາ ສະບາຍດີເດີສາວແຕວ. ໂດຍ. ໄຫ້ແລ້ວ ໄຫ້ແລ້ວ ຢ້ານ. ເປັນມະມ່ວງພີ່ນ້ອງເອີຍ. ໂດຍ. ມະມ່ວງແຜ່ນ ເອົາເລີຍ ດີເລື່ອງເລີຍເນາະ. ນັ້ນ ຮຽບຮ້ອຍ ແຊບເນາະ. ຮຽບຮ້ອຍ ຮຽບຮ້ອຍ ໄຫ້ແລ້ວ. ໂຕຫ້ອງນ້ຳກໍແລ້ວຫັ້ນແຫຼະ. ໂດຍ. ບ່ອນຢູ່ບ່ອນນອນເພິ່ນ. ໂດຍ ເບິ່ງລູກກັນເດີ. ໂອເຄ ໄປເອົາເພິ່ນດູ ໄຫ້ເລີຍ ໄຫ້ແລ້ວ. ໂດຍ. ເປັນຫຍັງ? ໂດຍ ໂດຍ ໂດຍ. ເອີຍ ໄຫ້ແລ້ວ ໄຫ້ແລ້ວ. ຊັກຜ້າຫົ່ມບໍ່? ໂດຍ. ແມ່ຫອມ ຊາມໃຫຍ່ຄັກອີ່ຫຼີເນາະ. ໂດຍ. ນອນ. ເຈັບບ່ອນບໍ່? ໂດຍ ຊັກ. ຍ່ຽວລູກຫຼາຍ. ເອົາ ຂອງຝາກໄປ. ອ່ະ ທຸຈ້າກ່ອນ ທຸຈ້າ ທຸຈ້າ. ກັບຂອງບ່າວນິວ ທຸຈ້າ ທຸຈ້ານີ້. ໃຜຕັດຜົມໃຫ້ອັນນີ້ຫະ ຄືງາມແທ້. ເອົາແຕ່ເບົາ. ໄປ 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 ໄປນັ່ງຢູ່ໂຕະຢູ່ຕັ່ງພຸ້ນແຫຼະ ເອື້ອຍແຕວ. ໂດຍ. ລົມກັນຈັກໜ່ອຍເນາະ. ເພື່ອເພິ່ນແລ້ວວຽກແລ້ວບໍ່? ເອົາດອກວ່າ. ໄປ ໄປ ພີ່ນ້ອງເອີຍ ສະອາດ ສະອາດອີ່ຫຼີ. ເປັນແນວງາມເນາະ. ແມ່ນ ສີຂາວຄັກອີ່ຫຼີ ພີ່ນ້ອງເອີຍ ງາມ ງາມ. ໂອ້ຍ ຂ້ອຍຕັ້ງແຕ່ເຮືອນລາວແລ້ວ ຂ້ອຍບໍ່ໄດ້ເຄີຍເຂົ້າມາເລີຍໄດ໋ນີ້. ແມ່ນ ຂ້ອຍຍັງບໍ່ເຄີຍເລີຍເນາະ. ເຈົ້າຄັ້ງແລກເນາະ. ຄັ້ງແລກ. ຄືວ່າເຫັນເພິ່ນປູກອີ່ສັງ ພີ່ນ້ອງ ຫຼັງບ້ານ ເບິ່ງ ພາມາເບິ່ງກ່ອນ. ເພິ່ນປູກ ເພິ່ນດຸໄດ໋ວ່າ ແຖວນີ້. ຮ້ອນໆ ພີ່ນ້ອງເອີຍ. ປ້າ ຫົວສິງໄຄລາວພິລຶກອີ່ຫຼີອັນນີ້ເນາະ. ອັນນີ້ບໍ່ແມ່ນຫົວສິງໄຄນີ້ ມັນຫົວສິງໄຄອັນນີ້ນີ້ ມັນຫຼາຍໂພດ. ໄດ້ຂ່າວ ໄດ້ຂ່າວວ່າເນາະ. ໄດ້ຂ່າວຫຍັງເດ້ບ່າວນິວ ເຮີ? ກໍໄດ້ຂ່າວ ໄດ້ຂ່າວ ໄດ້ຂ່າວ ໄດ້ຂ່າວຢູ່. ໄດ້ຂ່າວວ່າເພິ່ນໄດ້ສາມີໃໝ່ບໍ່? ເວົ້າໄປ. ຍັງເນາະ. ແມ່ນເລີຍເນາະ. ຍັງໂສດຢູ່ລະວະ? ຍັງໂສດຢູ່ເນາະ. ໂສດຢູ່. ແຕ່ວ່າມີຜູ້ບ່າວແລ້ວບໍ່? ມີຜູ້ບ່າວແລ້ວ. ໂອ້ ເຮົາກໍເຫັນແຕ່ໃນຄລິບພີ່ນ້ອງເອີຍ. ມີຜູ້ບ່າວ ຂະໜາດວ່າມີຜູ້ບ່າວຍັງລຸກທົວລົງຂະໜາດ. ຮະ? ມີຜູ້ບ່າວແລ້ວທົວລົງ. ເພິ່ນບໍ່ຢາກໃຫ້ມີບໍ່? FC ບໍ່ຢາກໃຫ້ມີບໍ່? ຢ້ານຊິພໍ້ຄົນບໍ່ດີ. ອໍ ເພິ່ນເປັນຫ່ວງ. ໂດຍ. ເຈົ້າກໍເປັນຫ່ວງ. ເປັນຫ່ວງກໍແມ່ນເນາະ. ໃຊ່ປະ? ຍົກໂປ້ເບິ່ງ. ຍົກໂປ້ ໂປ້ເບິ່ງດູ. ຊື່ຫຍັງກ່ອນນະຮະ? ສີ. ສີ. ທ້າວສີ. ສີໃສ. ບໍ່ທຳມະດາ. ຜູ້ບ່າວຄົນໃສນະເອື້ອຍ ຜູ້ບ່າວນະ? ຢູ່ແຂວງບໍລິຄຳໄຊ. ບໍລິຄຳໄຊ. ໂດຍ. ໂອ້ ຮູ້ຈັກກັນແນວໃດ? ນຳເຟສນີ້ແຫຼະ. ນຳເຟສນຳລາຍ. ເພິ່ນເຄີຍມາຫຼິ້ນນຳຢູ່ບໍ່? ບໍ່ເຄີຍ. ຍັງບໍ່ເຄີຍເຫັນກັນຕົວຈິງຈັກເທື່ອ. ຂໍອະນຸຍາດຖາມພີ່ນ້ອງເນາະ. ຖາມຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ຜູ້ບ່າວເພິ່ນຈັກປີແລ້ວສະ ຜູ້ບ່າວ? ຄືຊິສ່ຳກັນ. ສ່ຳກັນ. ໂດຍ. 30. ໂດຍ. ເພິ່ນບໍ່ໄດ້ມີຄອບຄົວບໍ່ສະ? ເຄີຍມີຢູ່. ເຄີຍມີ. ເຄີຍມີ. ຫຍັງຫັ້ນນະ? ເຮັດຫຍັງຫັ້ນນະ? ຫ່ວງແມ່ບໍ່? ເສຍພໍ່ໃໝ່ເນາະ. ລົມກັນແຕ່ດົນແລ້ວບໍ່? ກະ 2 ເດືອນໄດ້. ອໍ ໄປເຫັນຈັ່ງໃດ? ໃຜແຊັດຫາໃຜກ່ອນ? ເຈົ້າບໍ່? ແຊັດເອງ. ສາວແຕ໋ວບໍ່? ຢ້ານຢູ່ເນາະ. ທັກຫາເພິ່ນຜູ້ບ່າວກ່ອນເລີຍ. ແມ່ນບໍ່ແຫຼະ? ກະແມ່ນ. ບໍ່ໄດ້ທຳມະດາເດ້ນີ້ເນາະ. ແຊັດໃນຖານະເພື່ອນ. ເຈົ້າຂໍເປັນແຟນກໍເອົາ. ນາ ເວົ້າໄປແລ້ວພີ່ນ້ອງເອີຍ. ອັນເຄີຍຮູ້ຈັກກັນມາກ່ອນບໍ່? ບໍ່ເຄີຍ. ບໍ່ໄດ້ຮູ້ຈັກກັນມາກ່ອນ. ໂດຍ. ໂອ້ ແຕ່ຮູ້ຈັກກັນໃນອັນເຟສໃນລາຍ. ຫາກະຮູ້ຈັກກັນນີ້ເນາະ. ໂດຍ. ໂອ້ ລົມກັນດົນເຕີບບໍ່? ດົນ ລົມກັນນີ້ ກະດົນຢູ່. ຮອດບໍ່ເດືອນ? ຮອດຢູ່ເນາະ. ອໍ ຂໍເປັນແຟນກັນເລີຍບໍ່? ໂດຍ. ວ້າວ ຕົກລົງຮຽບຮ້ອຍ ເດ້ເນາະ. ຮຽບຮ້ອຍ. ທາງອັນ ເພິ່ນມີແຜນຢູ່ບໍ່ວ່າຊິລົງມາຫຼິ້ນນຳຢູ່ບໍ່? ແຕ່ວ່າຊິມາຢູ່ ແຕ່ກໍບໍ່ຮູ້. ຂໍມາແຕ່ງບໍ່? ມາຫຼິ້ນນຳຊື່ແຫຼະເນາະ ຍັງບໍ່ຮອດຂັ້ນພຸ້ນລະວ່າ ຍັງຄົນຍັງຫາກະຮູ້ຈັກກັນເນາະ ກໍຕ້ອງເບິ່ງກັນໄປກ່ອນພີ່ນ້ອງເອີຍ. ກິນດີ ເອົາໄວ້ເດີ. ມື້ນີ້ຍັງບໍ່ມີຄົນມາຫຼິ້ນນຳບໍ່? ມີແຕ່ບ່າວໄລ. ອໍ ບ່າວໄລຢູ່ໃນບ້ານບໍ່? ໂດຍ. ຍັງບໍ່ໄປພຸ້ນບໍ່? ຍັງ. ອອກມາ. ໂດຍ. ເຮືອນສາວແຕ໋ວຍັງໄຄກວ່າພຸ້ນເນາະ ລົມແດ່ ມີຕົ້ນໄມ້ ຮົ່ມຕົ້ນໄມ້ ເຢັນຕົ້ນໄມ້ພີ່ນ້ອງເອີຍ. ຝົນຊິຕົກລະ. ຝົນຊິຕົກ ສຽງຮ້ອງເລີຍເນາະ ຢູ່ນີ້ເນາະ. ໂດຍ. ຈື່ຂ້ອຍໄດ້ຢູ່ບໍ່ນີ້? ຈື່ ແຕ່ບໍ່ຈື່ຊື່. ຈື່ແຕ່ໜ້າ. ຂ້ອຍໄດ້ຈື່ບໍ່? ບໍ່. ບໍ່ເຫັນເລີຍ. ຄັນຈື່ແລ້ວຊິແປກເນາະ ພີ່ນ້ອງເອີຍ. ຄະແນນວ່າຈື່ແລ້ວແປກພີ່ນ້ອງເອີຍ. ບ່າວນິວຫາແຕ່ເປີດຊ່ອງໄດ້ສີ່ມື້. ໂດຍ. ພໍດີວ່າມາທາງນີ້ກໍເລີຍມາແວ່ຫຼິ້ນນຳ. ໂດຍ. ໄປແວ່ເຮັດບຸນຢູ່ວັດມະຫາໂຊກ. ແລ້ວກໍ ໂອ້ ໄດ້ຂ່າວວ່າເອື້ອຍແຕ໋ວເພິ່ນກໍມີຜູ້ບ່າວຜູ້ແພ້ວ ໄດ້ມາຈີບມາລົມຫັ້ນແຫຼະເນາະ. ມີພໍໄດ້ລົມ. ໂດຍ. ພໍໄດ້ລົມ. ພໍບໍ່ເຫງົາເນາະ. ອໍ ບໍ່ເຫງົາ. ຈິງຈັງຢູ່ບໍ່ ຄົນນີ້ຈິງຈັງຢູ່ບໍ່? ກໍຈິງຈັງ. ບໍ່ທຳມະດາເດ້. ຄະແນນວ່າເຂົາຈິງຈັງນຳເຮົາບໍ່? ແຫຼະ ເຫັນເນາະ ຈັກໜ້ອຍກໍຕ້ອງລົມຮູ້ຈັກກັນໄປດົນໆກ່ອນ ກໍຕ້ອງເບິ່ງຕົວຈິງກັນກ່ອນເນາະ ວ່າເປັນແນວໃດ. ເພິ່ນຍັງບໍ່ເຄີຍມາຫາຈັກເທື່ອເນາະ. ມີແຜນເພິ່ນຊິມາຫາຢູ່ບໍ່? ເດືອນໃດເພິ່ນວ່າ? ຈັກ ຫວ່ານເຂົ້າແລ້ວ. ໂອ້ ຫວ່ານເຂົ້າແລ້ວ ຫວ່ານເຂົ້າແລ້ວ. ອໍ ຫວ່ານເຂົ້າຫວ່ານກ້າແລ້ວພຸ້ນ. ຈັກເຂົາຊິໄດ້ມາຈັກບໍ່ ວຽກເຂົາເຈົ້າຫຼາຍ. ເພິ່ນຢູ່ບໍລິຄຳໄຊນີ້ ເພິ່ນເຮັດວຽກຫຍັງນະ? ເຮັດວຽກທົ່ວໄປ. ອໍ ບໍລິຄຳໄຊນີ້ຕິດກັບວຽງພຸ້ນເດ້ເນາະ? ຕິດກັບວຽງ. ຢູ່ແຖວເມືອງ. ເພິ່ນຮູ້ຈັກເຈົ້ານີ້ໃນເຟສບຸກເນາະ. ເພິ່ນເຄີຍເບິ່ງອັນຄລິບເຈົ້າຢູ່ບໍ່? ເບິ່ງຢູ່. ອໍ ເຈົ້າວ່າເພິ່ນຕິດຕາມຢູ່ຫັ້ນບໍ່ຈັກ? FC ວຽງເນາະ. ເອີ ເຈົ້າເປັນ FC ບໍ່ຈັກ? ຫົວແລ້ວ. ເອົາບໍ່ພໍ່ໃໝ່? ເອົາບໍ່? ເວົ້າໄດ້ແຫຼະ. ໄດ້ແລ້ວ. ເອີ ເອົາບໍ່ພໍ່ໃໝ່? ຖາມຫຍັງວະ? ວຽງເດ້ເນາະ. ໂອ້ຍ ທ້າວສີໄຊບໍ່? ໂດຍ. ເອີ ບໍ່ແມ່ນສິງໄຊເດ້ເນາະ ສີໄຊ. ແມ່ບໍ່ຕັດຜົມໃຫ້ຫະ? ຕັດໃຫ້ເມື່ອວານ. ເອີ ຫຼໍ່ເລີຍເນາະ ຄຸມຕັດແລ້ວເບິ່ງຊົງນີ້. ໂອ້ຍເນາະ. ຕັ້ງແຕ່ເຮືອນແລ້ວ ອັນນີ້ກະຢາກງຽບໆແລ້ວເນາະ. ໂດຍ. ເອີ ມິດຊີລີ ບໍ່ມີໃຜມາຫາ. ຊ່າງກໍເມືອປະ. ປະສູມີຄົນເຂົ້າມາດົນໆ ເພິ່ນເຂົ້າມາຢ້ຽມເທື່ອໜຶ່ງເນາະ. ໂດຍ. ເນາະ ນອນອັນທຸກມື້ບໍ່ຢູ່ເຮືອນໃໝ່ນີ້? ໂອ້ ຢ້ານວ່າບໍ່ໄດ້ຂຶ້ນນອນ. ຄິດຮອດຫຼັງເກົ່າເນາະ. ວ່າແລ້ວ ນອນ ໄດ້ໄມ້ກໍເອົາຕົວໄມ້ເດ້ເນາະ. ວ່ານອນນີ້ກໍວັງເວຢູ່. ຮະ? ວັງເວຢູ່. ຄະແນນກັບລົງມານອນແຕ່ບ່ອນເກົ່າຫະ? ໂດຍ. ຢ້ານກະພາວຫາຄູ່ມານອນ ມາຢູ່ນຳໄວໆເລີຍເນາະ. ໄດ້ຢູ່. ຢາກໄດ້ຢູ່ບໍ່? ໂອ້ ນອນໄດ້ຢູ່. ໂອ້ ຄືວ່າຢາກໄດ້ຄູ່ໄວໆ ປານໃດ. ເອີ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ຄັນຈະເອົາອີ່ຫຼີກໍຕ້ອງເບິ່ງກັນໄປດົນໆເນາະ. ບໍ່ແມ່ນວ່າທັນໄດ້ທັນເອົາພີ່ນ້ອງເອີຍ. ຍົກໂປະ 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 ແຊບບໍ່? ຍົກໂປະ ແຖມກ້ອຍ. ເອີ ຮີຢູ່ບໍ່ແຂ້ວຫະ? ເຕັມປາກ. ເອົ້າ ເຮັດກັດຄືຫຍາບແທ້ເນາະ ໃຫ້ກໍກັດນາງເຄັມ. ຄືວ່າຂະໜົມກໍກອບຢູ່ເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ອໍ ກິນກັບຫຍັງຫັ້ນນະ? ທອດໄຂ່. ໂອ້ ຕັ້ງແຕ່ຢູ່ມານີ້ ຄ່າໄຟແພງຢູ່ບໍ່ເຮືອນເຈົ້າ? ບໍ່ປານໃດ. ເທົ່າໃດຕໍ່ເດືອນນັ້ນ? 20 ພັນ. ໂອ້ 20 ປາຍ. ຖືກເນາະ. ແມ່ນ. ບັດທາງບ້ານເຮົາເດ້ຊະ? ໂອ້ ເຮືອນຂ້ອຍເດືອນນີ້ນີ້ 4-5 ແສນພຸ້ນ 4-5 ແສນປາຍ. ຂອງຂ້ອຍ ສະເພາະ 7 ແສນ. ສະເພາະຢູ່ເຮືອນໃດ ບໍ່ກ່ຽວຢູ່ຮ້ານອີກ. ບໍ່ຢູ່ຮ້ານຂາຍເຄື່ອງອີກ ສະເພາະເຮືອນນະ 4-5 ແສນປາຍ. ເອີ ຂະໜາດບໍ່ໄດ້ຄ່ອຍຢູ່ເຮືອນໄດ໋ ເຮືອນຂ້ອຍເຮັດ ຄືເຫັນແລ້ວ ພໍ່ແມ່ຂ້ອຍກໍມັກຂາຍເຄື່ອງຢູ່ຮ້ານ. ຕື່ນເຊົ້າມາກໍຢູ່ແຕ່ຕອນກາງຄືນ ກາງເວັນກໍບໍ່ຢູ່ຊັ້ນເນາະ. ແມ່ນ. ອອກມາວຽກມາງານ. ຍັງແພງກໍແພງຫວາ ເດືອນນີ້ແລ້ວແພງກວ່າໝູ່ ປົກກະຕິກໍແສນປາຍ ເດືອນນີ້ຂຶ້ນແຮງອີ່ຫຼີ. ໂອ້ 5 ແສນພຸ້ນ. ແມ່ນ ເພິ່ນ ຄືແບບເພິ່ນວ່າເນາະ ຂຶ້ນຄູນສອງບໍ? ຄູນສາມ ຄູນສີ່ພຸ້ນແຫຼະເນາະ. ປົກກະຕິແສນປາຍ ອັນນີ້ 5 ແສນປາຍ. ອັນນີ້ກໍສຽບແຕ່ຕູ້ເຢັນ. ໄຕ້ເຮົາກໍບໍ່ສູ້ໄດ້ໄຕ້. ອັນນັ້ນກໍພັດລົມຫັ້ນແຫຼະ. ໂດຍ ມີແຕ່ສອງຢ່າງ. ໂດຍ. ສຽບ ທາງເຮືອນບ່າວນິວກໍນີ້ແຫຼະ ຊິເອົາແບບໂຊລາເຊວ ຫຼືມາໃສ່ແບບເຈົ້ານີ້ແຫຼະ ບາດນີ້. ຄ່າໄຟຢາກແພງພຸ້ນແຫຼະ. ອັນນີ້ສະບາຍ. ໂດຍ. ຂ້ອຍບໍ່ຄ່ອຍໄດ້ໄຕ້ໄຟ. ແຕ່ໄດ້ນ້ຳກໍເຫິງໆເທື່ອໜຶ່ງ. ໂດຍ. ຢູ່ຜູ້ດຽວມັນບໍ່ຄ່ອຍເປືອງເນາະ. ຢູ່ຜູ້ດຽວມັນກໍບໍ່ຄ່ອຍເປືອງປານໃດ ພີ່ນ້ອງເອີຍ. ເນາະ ເບິ່ງກົກຫົວຊິງໄຄແລ້ວກໍ ພີ່ນ້ອງເອີຍ. ປູກຂາຍບໍ່? ຄືປູກຫຍັງຫັ້ນນະ? ປູກໄວ້ຂາຍປີໜ້າ. ໂອ້ ຍັງຊິເອົາໄປປູກອີກບໍ່? ຍັງຊິຍ້າຍ. ຍ້າຍໄປປູກບ່ອນນັ້ນ ອັນນັ້ນອີກເນາະ. ໃນດິນບໍ່? ເອີ ບໍ່ ໃສ່ກະສອບເລີຍ. ມີແຕ່ໃສ່ຝຸ່ນຫຍັງເອົາເນາະ. ບໍ່ໄດ້ໃສ່. ປູກທຳມະຊາດ. ບໍ່ຂີ້ງົວຂີ້ຄວາຍໄດ໋. ຂີ້ງົວໃສ່ຢູ່. ຂີ້ຝຸ່ນແຫຼະ. ນີ້ແຫຼະ ເຜົາແລ້ວ ແຕ່ຍັງບໍ່ທັນໄດ້ໃສ່ຢູ່. ເອີ ໂອ້ຍ ບໍ່ນີ້ນະ. ບໍ່ ຂີ້ແກບ ໃບໄມ້. ເອົາ ເອົາ ເອົາ. ເອົາຕົວໃດ ເອົາຕົວນີ້. ເອົ້າ ລົດຍົນຖິ້ມ. ເງິນລາວນີ້ ສົມມຸດວ່າມີເງິນອະນາຄົດນີ້ ຢາກໃສ່ແອ ຕິດແອກໍໄດ້ເດ້ນີ້ເນາະ. ຮະ ຫັ້ນນະ ເພາະວ່າມັນມີອັນລະບາຍອາກາດ ເຮົາມີແຕ່ເຂົ້າເພດານກໍຕິດໄດ້ເລີຍ. ເຮືອນບາງຄົນນີ້ ແບບວ່າເພິ່ນເຮັດຊ່ອຍເຫຼືອນີ້ ບໍ່ມີໃດ ບໍ່ມີອັນບ່ອນລະບາຍອາກາດ. ແມ່ນ ມີແຕ່ອາກາດແບບຫ້ອງນ້ຳຫັ້ນພີ່ນ້ອງເອີຍ. ແບບຕົວເທິງ ບໍ່ຄ່ອຍມີ. ອັນນີ້ຄືຈະເຮັດເຜື່ອໄວ້. ແມ່ນ ອະນາຄົດ ເວົ້າງ່າຍໆກະ ບາງເທື່ອມີເງິນມີຄຳ ທາງສາວແຕວ ບັດລູກໃຫຍ່ເນາະ ເວົ້າບໍ່ໄດ້ໃດ. ລູກເອົາເມຍອີກເນາະ. ຢາກພາຜູ້ສາວມາຢູ່ເຮືອນເນາະ ລູກໃພ້ເພິ່ນຢູ່ຮ້ອນບໍ່ໄດ້ ເພິ່ນເຂົ້າແອໃຫ້ອີກ ພໍແຮງ. ໄປ ໄປ ບໍ່ໄດ້ສູ້ສໍ້ປານໃດບໍ່? ສໍ້ ຂີ້ດື້. ເບິ່ງ ຢ່າປາກຫຳ ຢ່າປາກ. ໄປ ໄປຫຼິ້ນ ໄປ ໄປຢູ່. ຕົວເນາະ ເສັດ ຝົນຊິຕົກແລ້ວບາດນີ້. ບໍ່ທັນໄດ້ຕາກ ຊິຕົກແລ້ວ. ແຕ່ຍັງທັນໄດ້ຕາກຜ້າບໍ່? ຍັງ ຍັງ. ຕົວບັດນີ້ມື້ແລງແລ້ວເນາະ ເພິ່ນຊິບໍ່ມີແນວນອນ ເພິ່ນຊັກເບິດແລ້ວ. ບໍ່ຫຼິ້ນ ບໍ່ຫຼິ້ນ. ໂອ້ ໂອ້ ບໍ່ຢາກພໍ່ດຶກຖິ້ມຫັ້ນນະ. ໂອ້ຍ ໂອ້ຍ ປາໂທ້ ເຮັດຫຍັງຫັ້ນນະ? ເອົາ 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 ຕາຍສອງແມ່ລູກບາດນີ້. ເພິ່ນຮ້າຍແລ້ວບາດນີ້ເນາະ. ເອົາ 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 ພີ່ນ້ອງເອີຍ ເບິ່ງບາດນີ້ກໍໄປຫາເລາະເບິ່ງສວນລາວກ່ອນ. ເອົາ ລູກເພິ່ນກໍສໍ້ແດ່ ເພິ່ນກໍມີວຽກແດ່ເນາະ ເພິ່ນຍັງບໍ່ໄດ້ຊັກຜ້າຊັກຫຍັງແລ້ວເນາະ ກໍມາຫຼິ້ນນຳເພິ່ນເລັກໆນ້ອຍໆ ພີ່ນ້ອງເນາະ ພໍ FC ຄິດຮອດພີ່ນ້ອງເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ຄລິບນີ້ກໍຊິປະມານນີ້ແຫຼະເດີ ພີ່ນ້ອງເດີ ເຂົ້າມາຫຼິ້ນມາຢ້ຽມຢາມທາງສາວແຕວເນາະ. ພໍດີວ່າກາຍເຂົ້າມາທາງນີ້ພີ່ນ້ອງເນາະ. ໂອເຄພີ່ນ້ອງ ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນ. ນີ້ເທີ ໄປ ໄປ ພີ່ນ້ອງເອີຍ ໃຫ້ເພິ່ນເຮັດວຽກກ່ອນບາດນີ້ເນາະ. ສຸດທ້າຍນີ້ຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.